ມາ ມື້ນີ້ຊິພາມາເຮັດຂະໜົມຫົວແຕກເນາະ ກໍຈະມີໄຂ່ໄກ່ສີ່ໜ່ວຍ ເນີຍຈືດນີ້ເອົາໄປລະລາຍ 70 ກຣາມ ແລ້ວກໍຕາມດ້ວຍເກືອ ເກືອນີ້ 4 ກຣາມ ນ້ຳຕານນີ້ 200 ກຣາມ ແລ້ວກໍຄົນໃຫ້ສ່ວນປະສົມນ້ຳຕານແຕກລະລາຍດີກ່ອນເນາະ. ຫຼັງຈາກເຮົາຄົນສ່ວນປະສົມແຕກລະລາຍດີແລ້ວເນາະ ຈິລ່ອນແປ້ງໃສ່ເນາະບາດນີ້. ແລ້ວບາດນີ້ເຮົາກໍຈະເອົາສ່ວນປະສົມຂອງແຫ້ງເນາະ ກໍເປັນແປ້ງສາລີອະເນກປະສົງນີ້ນະ 600 ກຣາມ ເອົາມາລ່ອນກ່ອນເນາະ. ແລ້ວກໍຕາມດ້ວຍແປ້ງເຂົ້າໂພດນີ້ 50 ກຣາມ ແລ້ວກໍແປ້ງຟູນີ້ 10 ກຣາມ ເບກກິງໂຊດາເນາະ ນີ້ 2 ກຣາມ ແລ້ວກໍລ່ອນສ່ວນປະສົມໃຫ້ເຂົ້າກັນດີເລີຍ. ຫຼັງຈາກເຮົາລ່ອນຂອງແຫ້ງຂອງແປ້ງສ່ວນປະສົມລົງໄປແລ້ວ ເຮົາກໍຈະໃຊ້ໄມ້ພາຍມາຄົນຕະລ່ອນໃຫ້ສ່ວນປະສົມມັນເຂົ້າກັນດີ ແລ້ວກໍຈຶ່ງຄ່ອຍນວດເນາະ. ເຮັດບໍ່ໄດ້ຍາກເນາະ ເຮັດຂະໜົມຫົວແຕກ ເຮັດງ່າຍໆ. ຫຼັງຈາກເຮົາໃຊ້ໄມ້ພາຍຕະລ່ອນແປ້ງເຂົ້າກັນດີໄປຊີ້ແລ້ວ ເຮົາກໍຈະປ່ຽນໄມ້ພາຍມາໃຊ້ມືນວດເລີຍເນາະທຸກຄົນເນາະ. ໃຊ້ມືເຮົານວດໄປ ຈົນວ່າສ່ວນປະສົມແປ້ງມັນຈະນຽນເຂົ້າຫາກັນດີເລີຍເນາະ. ຜູ້ໃດຢາກໃຊ້ເຄື່ອງນວດກໍໃຊ້ໄດ້ເລີຍເດີທຸກຄົນ. ເຮັດໜ້ອຍດຽວກໍເລີຍຊິນວດມືເອົາເນາະ. ນວດສ່ວນປະສົມໃຫ້ທຸກຢ່າງເຂົ້າກັນດີເລີຍ. ຫຼັງຈາກເຮົານວດແປ້ງທຸກຢ່າງມັນນຽນເຂົ້າກັນດີແລ້ວເນາະ ແລ້ວເຮົາກໍຊິພັກແປ້ງປະໄວ້ 30 ນາທີເນາະທຸກຄົນເນາະ. ພັກແປ້ງປະໄວ້ນີ້ 30 ນາທີ. ຫາຫຍັງມາປົກໄວ້ແບບນີ້ ແລ້ວກໍພັກປະໄວ້ 30 ນາທີ ແລ້ວເຮົາຈຶ່ງຄ່ອຍຈະມາປັ້ນເນາະ. ຕອນນີ້ເຮົາກໍພັກແປ້ງຄົບເວລາແລ້ວເນາະ, ຄົບເວລາ 30 ນາທີ ແລ້ວເຮົາກໍຈະມາເປີດຝາ ແລ້ວເຮົາກໍຈະໄດ້ແປ້ງໜ້າຕາແບບນີ້ນະທຸກຄົນ. ນວດໆມັນຕື່ມໜ້ອຍໜຶ່ງໃຫ້ມັນເຂົ້າກັນ ແລ້ວເຮົາກໍຈະເອົາມາປັ້ນ. ເດ້ ກໍຈະໄດ້ເນື້ອແປ້ງແບບນີ້ ແລ້ວເຮົາກໍຈະມາປັ້ນເນາະ. ປັ້ນນີ້ມາມອງເອລິດເອລິນກໍຈະໃສ່ອັນພອງໃຫ້ມັນທຸກໆກ້ອນສະເໝີກັນ. ເຮົາກໍຈະໃສ່ອັນໃດກໍໄດ້ ແລ້ວແຕ່ຕາມຄວາມມັກຂອງທຸກຄົນທີ່ຈະງ່າຍ ແລະ ສະດວກເນາະ ຫຼືວ່າໃຜຈະສັ່ງເອົາກໍໄດ້. ມັນໄດ້ໄປຊີ້ແລ້ວ ເຮົາກໍຈະຄຶງໃຫ້ເປັນກ້ອນກົມໆ. ຫຼັງຈາກເຮົາໄດ້ກ້ອນກົມໆແລ້ວເນາະ ເອົານ້ຳທຳມະດານີ້ມາຄຸກໃສ່ກັບຂະໜົມແບບນີ້ ໃຫ້ມັນທົ່ວ ເພື່ອໃຫ້ງາຂອງເຮົາມັນຕິດຂະໜົມດີເນາະ ແລ້ວກໍເອົາໄປເກືອກໃສ່ກັບງາໃຫ້ທົ່ວ. ນີ້ກໍຈະໃຊ້ເປັນສອງງາເນາະ ງາດຳງາຂາວປະສົມກັນແບບນີ້ ແລ້ວແຕ່ຕາມຄວາມມັກ ຜູ້ໃດຢາກໃສ່ງາອັນໃດກໍເຮັດໄປຕາມຄວາມຕົວເອງມັກກິນເລີຍທຸກຄົນ. ເຮົາກໍຈະປັ້ນອີກຕື່ມລອບໜຶ່ງ ແລ້ວກໍຄຶງ ຄຶງໃຫ້ຂະໜົມກັບງາມັນຕິດກັນດີ. ເຮົາໄດ້ແບບນີ້ແລ້ວເນາະ ແລ້ວເຮົາກໍຈະໃຊ້ເປັນມີດແຊມ ຫຼື ມີດກໍໄດ້ມາຜ່າທາງຫົວໄປຊີ້ ແບບນີ້ ປະໄວ້ເນາະ ເຮັດແບບຊີ້ປະໄວ້ ແລ້ວເຮົາກໍເຮັດຕໍ່ໄປໃຫ້ຈົນແລ້ວເລີຍ ເກືອກນ້ຳ ເກືອກໃສ່ກັບງາ. ຄຶງ ຄຶງແລ້ວ ແລ້ວກະຕັດທາງຫົວນີ້ ແລ້ວກະເຮັດແບບນີ້ຈົນໄປຈົນແລ້ວເລີຍເນາະ ແລ້ວເຮົາກໍຈຶ່ງຈະໄປທອດເນາະທຸກຄົນເນາະ. ບັດນີ້ເຮົາກໍຈະມາທອດເລີຍເນາະ ເອົາໄມ້ຖູຈຸ່ມລົງໄປ ນ້ຳມັນຟົດຂຶ້ນກໍສະແດງວ່າມັນຮ້ອນແລ້ວເນາະ ແລ້ວກໍເອົາຂະໜົມລົງໄປທອດກັນເລີຍທຸກຄົນ. ບື້ອງໜຶ່ງເຮົາກໍຈະຄ່ອຍສຳແຫຼກເຂົ້າໜົມອອກຈາກກົ້ນໝໍ້ ເພື່ອບໍ່ໃຫ້ມັນໄໝ້ກົ້ນໝໍ້ເນາະ. ເຂົ້າໜົມມັນຍັງບໍ່ທັນຟູ ມັນກໍຈະແຫ້ມໄໝ້ກົ້ນໝໍ້ໄວເດ້. ເຂົ້າໜົມເຮົາກໍຈະເລີ່ມຟູຂຶ້ນ. ຕອນນີ້ເຂົ້າໜົມຂອງເຮົາມັນກະຟູບານງາມດີແລ້ວເນາະທຸກຄົນເນາະ. ແລ້ວເຮົາກໍຈະທອດໄປຈົນເຂົ້າໜົມຂອງເຮົາມັນສຸກດີເລີຍ. ຫຼັງຈາກເຮົາທອດເຂົ້າໜົມໄປໄດ້ສີເຫຼືອງທອງງາມດີແບບນີ້ແລ້ວເນາະທຸກຄົນ. ສຸກແລ້ວເຮົາກໍຈະເອົາຂຶ້ນໄປພັກໃຫ້ສະເດັດນ້ຳມັນກັນເລີຍ. ແລ້ວເຮົາກໍຈະຕັກເຂົ້າໜົມອອກໄປພັກໃຫ້ສະເດັດນ້ຳມັນກັນເລີຍເນາະ. ໂຕນີ້ຟູງາມດີຄັກທຸກຄົນ. ຟູງາມດີຂະໜາດເລີຍນະ. ເດ້ ເປັນກີບ ເປັນກີບ. ໂຕນີ້ຫັ້ນຈະແມ່ນເອົາມີດມາຜ່າເອົາເນາະ. ໂຕເມື່ອກີ້ຈະແມ່ນເອົາມີດແຊມຕັດທາງຫົວ. ໂຕມີດແຊມຕັດທາງຫົວບໍ່ງາມເທົ່າເອົາມີດມາຜ່າເອົາເດ້ທຸກຄົນເດ້. ເອົາມີດມາຜ່າເອົາບານງາມໆ. ກັບດ້ານເຂົ້າໜົມ ເຮົາກໍຈະໄດ້ເຂົ້າໜົມຂອງເຮົາມັນຟູດີໆ ງາມໆ ແບບຊີ້ເລີຍເນາະ. ຟູບານງາມໆ ເປັນກີບເປັນກີບທຸກຄົນ. ນີ້ເນາະ ເຮົາກໍຈະໄດ້ເຂົ້າໜົມໜ້າຕາບານງາມໆ ແບບຊີ້ແຫຼະທຸກຄົນ. ສີເຫຼືອງທອງງາມແບບນີ້ແລ້ວ ເຮົາກໍຈະຕັກຂຶ້ນເລີຍເນາະ ຕັກຂຶ້ນເລີຍທຸກຄົນ. ນີ້ ຕັກຂຶ້ນມາພັກໃຫ້ສະເດັດນ້ຳມັນກັນເລີຍ. ນີ້ເດ້ ເຂົ້າໜົມເຮົາທອດແລ້ວລຽບຮ້ອຍແລ້ວເດ້ ກໍຈະໄດ້ຊົມໜ້າຕາເຂົ້າໜົມງາມໆ ບານໆ ຫົວແຕກແບບຊີ້ແຫຼະເນາະທຸກຄົນເນາະ. ນີ້ ກອບໆ ຜຸໆ ເລີຍ. ນີ້ ໜ້າແຊບຄັກ. ນີ້ ເຮົາທອດແລ້ວລຽບຮ້ອຍແລ້ວ ເຮົາກໍຈະໄດ້ເຂົ້າໜົມໜ້າຕາແບບນີ້ເນາະ. ເຂົ້າໜົມຫົວເລາະ ເຂົ້າໜົມຫົວແຕກ ກອບໆ ຜຸໆ ຜຸຍໆ ເລີຍພຸ້ນນະ. ແຊບຄັກ. ແຊບໆ ເລີຍທຸກຄົນ. ແປ້ງກອບຜຸຜຸຍດີ ແຕກບານງາມດີຂະໜາດເນາະ ສຸດຍອດເລີຍ. ໄປແລ້ວທຸກຄົນ ບາຍບາຍ.